ສຸກສະບາຍດີອູເລເຊຍ. ບໍ່ເຄີຍຄິດບໍ່ເຄີຍຝັນເນາະ ວ່າຊິປູກກ້ວຍມາໄດ້ເປັນຫວີເປັນເຄືອແບບນີ້ເນາະ. ຄືຕອນຍັງນ້ອຍຫັ້ນນະ ກະຄິດໄດ໋ ຄິດວ່າ ເຫັນພໍ່ປູກເນາະ ເຫັນພໍ່ເຫັນແມ່ປູກໝາກກ້ວຍມາ ເປັນຫຍັງເຂົາເຈົ້າຄືແບບມີຄວາມສຸກ ມີຄວາມພູມໃຈກັບການປູກໝາກກ້ວຍເນາະ ຫຼືວ່າປູກສິ່ງປູກຝັງອີ່ຫຍັງຕ່າງໆເນາະ. ເວລາໄດ້ຜົນພືດຜົນປູກມານີ້ ເຂົາເຈົ້າກໍດີໃຈເດ້ ແລະ ດີໃຈຫຼາຍທີ່ສຸດແມ່ນໄດ້ເອົາໃຫ້ກັບຄອບຄົວ ຫຼືວ່າເອົາໃຫ້ລູກໃຫ້ຫຼານ ຫຼືວ່າເອົາໃຫ້ໃນຄົນທີ່ຮັກເນາະ ວ່າຢາກກິນ ຢາກໃຫ້ເຂົາເຈົ້າກິນເນາະ. ການທີ່ວ່າຄົນຕັ້ງໃຈປູກແບບນີ້ນີ້ນະ ແລ້ວເອົາໄປໃຫ້ເຮົາກິນນະ ຜູ້ໃດທີ່ວ່າໄດ້ກິນຂອງເຂົາເຈົ້າ ທີ່ເຂົາເຈົ້າປູກເອງບໍ່ ຫຼືວ່າຜະລິດເອງບໍ່ເນາະ ມັນເປັນຄວາມສຸກອັນໜຶ່ງທີ່ວ່າເຂົາເຈົ້າຢາກຈະໃຫ້ເນາະ. ເມື່ອເວລາທີ່ຄົນທີ່ເຂົາເຈົ້າໃຫ້ໄປແລ້ວກິນນະເນາະ ໄດ້ກິນຫັ້ນນະ ເຂົາເຈົ້າຈະມີຄວາມສຸກເດ້ ແລະ ເປັນ ເຂົາເອີ້ນວ່າຫຍັງ ເປັນຄົນທີ່ວ່າຖືກຮັກຖືກແພງຈາກເຂົາເຈົ້າເນາະ. ບໍ່ອີ່ຫຼີເຂົາເຈົ້າກໍຈະບໍ່ເອົາໃຫ້ ຄັນຄົນເຂົາເຈົ້າບໍ່ສົນໃຈ ຄັນຄົນເຂົາເຈົ້າບໍ່ຮັກແພງແທ້ໆ ເຂົາເຈົ້າຈະບໍ່ເອົາໃຫ້ດອກເນາະ. ເພາະວ່າຫຍັງ ເປັນຄົນພິເສດສຳລັບເຂົາເຈົ້າເນາະ ເປັນວ່າເປັນຄົນຮັກຄົນແພງເຂົາເຈົ້າຫັ້ນແຫຼະ ວ່າຊັ້ນຊະ. ແລະ ເຂົາເຈົ້າກໍຈະເປັນຄົນທີ່ວ່າມີຄວາມສຸກເນາະ ວ່າໄດ້ເຮັດໃນສິ່ງທີ່ເຂົາເຈົ້າມັກ ທີ່ເຂົາເຈົ້າຮັກເນາະ. ວຽກທຸກຢ່າງມັນກະເປັນວຽກທີ່ວ່າເຂົາເຈົ້າກະຮັກເບິດແຫຼະ ແຕ່ວ່າຕົວນີ້ແມ່ນຊົ່ວເຮົາຊິໄດ້ຜົນລະພືດຜົນລະປູກອອກມາເນາະ ເຂົາເຈົ້າກະຜ່ານການຫົດນ້ຳ ຜ່ານການບົວລະບັດຕ່າງໆເນາະ ກະຖືວ່າເປັນສິ່ງໜຶ່ງທີ່ເຂົາເຈົ້າໃສ່ໃຈ. ສະນັ້ນແຫຼະ ຖ້າເຂົາເຈົ້າເອົາໃຫ້ແລ້ວນະ ຖືວ່າເຈົ້າກະເປັນຄົນໜຶ່ງສຳຄັນສຳລັບເຂົາເຈົ້າ. ບັດນີ້ເວົ້າຫຼາຍຢາຍຫ່າງໂພດລະເນາະ. ຖ້າວ່າໃຜໄປແລ່ນຢູ່ເດີ່ນທາດຫຼວງເນາະ ກໍໃຫ້ໄປຊື້ເຄື່ອງຊ່ອຍແດ່ເດີເນາະ ບໍ່ວ່າຊິເປັນໝາກກ້ວຍບໍ່ ຫຼືວ່າເປັນເສື້ອຈາກຮ້ານອູເລເຊຍບໍ່ເນາະ ເສື້ອແລ່ນ ເສື້ອອອກກຳລັງກາຍຫຍັງຕ່າງໆຫັ້ນ ຫຼືວ່າໄປແວ່ຖ່າຍຮູບເປັນໜ້າມ້າໃຫ້ແດ່ກໍດີໄດ໋. ລາຄາເຄື່ອງກໍເປັນລາຄາທີ່ຈັບຕ້ອງໄດ້ເນາະ. ມື້ໜ້າຊິເຮັດວຸ້ນເຮັດຫຍັງໄປຂາຍນຳເດີ ໄປແວ່ຊື້ຊ່ວຍແດ່. ຊ່ວງນີ້ກໍຂາຍໝາກກ້ວຍໄປໄດ້ສອງສາມມື້ກໍຊິເບິດແລ້ວແຫຼະເນາະ. ແຕ່ວ່າກໍຍັງອີກເຄືອໜຶ່ງເນາະ ອີກປະມານ 2 ອາທິດນີ້ກໍເປັນຕັດແລ້ວເນາະ. ເຄືອນັ້ນຫັ້ນ ຄັນຖ້າເປັນເຄືອແມ່ນ 80,000 ກີບເດີ. ໃຜຈະຈອງລະແຊັດຫາເດີ ຫຼັງໄມເດີ ຫຼັງໄມເດີ. ບາຍບາຍ.